ຫາຍ ວັນໄຊ ຟອງສະຫວັນ ເຄື່ອນໄຫວເຮັດວຽກຢູ່ເມືອງບຸນໃຕ້. ໃນຕອນເຊົ້າຂອງວັນທີ 30 ກໍລະກົດ 2026 ນີ້, ສະຫາຍ ວັນໄຊ ຟອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ພ້ອມຄະນະ ໄດ້ເຄື່ອນໄຫວເຮັດວຽກຢູ່ເມືອງບຸນໃຕ້ ແຂວງຜົ້ງສາລີ. ໂດຍການເຂົ້າຮ່ວມໃນການລົງເຄື່ອນໄຫວຄັ້ງນີ້ ມີສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມຄະນະນຳແຂວງຜົ້ງສາລີ, ໃຫ້ການຕ້ອນຮັບຂອງສະຫາຍ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາພັກເມືອງບຸນໃຕ້ ພ້ອມຄະນະ. ການລົງເຄື່ອນໄຫວເຮັດວຽກຂອງສະຫາຍ ວັນໄຊ ຟອງສະຫວັນ ກັບພ້ອມດ້ວຍຄະນະທີມງານໃນຄັ້ງນີ້, ສະຫາຍໄດ້ຮັບຟັງການລາຍງານສະພາບໂດຍລວມຂອງເມືອງ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກເມືອງ, ກໍຄືການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ຂອງເມືອງບຸນໃຕ້ ຈາກສະຫາຍ ທອງສິງ ອິນທະແສງ, ເຊິ່ງສະຫາຍໄດ້ລາຍງານໃຫ້ຮູ້ວ່າ ເມືອງບຸນໃຕ້ຕັ້ງຢູ່ທິດໃຕ້ຂອງແຂວງຜົ້ງສາລີ, ຫ່າງຈາກສຳນັກງານເທດສະບານແຂວງ 51 ກິໂລແມັດ, ທິດຕາເວັນອອກຕິດກັບເມືອງສຳພັນ ແລະ ເມືອງຂວາ, ທິດຕາເວັນຕົກຕິດກັບເມືອງຫຼ້າ ສປ ຈີນ, ທິດເໜືອຕິດກັບເມືອງບຸນເໜືອ ແລະ ເມືອງຜົ້ງສາລີ, ທິດໃຕ້ຕິດກັບເມືອງນາໝໍ້ ແຂວງອຸດົມໄຊ, ມີເສັ້ນທາງຫຼວງແຫ່ງຊາດ 1B ຜ່ານເທດສະບານເມືອງ, ເຊື່ອມຕໍ່ບັນດາເມືອງ ແລະ ອອກສູ່ແຂວງອຸດົມໄຊ, ມີເນື້ອທີ່ການປົກຄອງທັງໝົດ 1,402 ກິໂລຕາແມັດ, ປະກອບມີ 65 ບ້ານ ແລະ ສີ່ບ້ານຂຶ້ນກັບ, ມີພົນລະເມືອງ 32,761 ຄົນ, ປະກອບດ້ວຍແປດເຜົ່າທີ່ດຳລົງຊີວິດຢູ່ຮ່ວມກັນ. ໃນ 6 ເດືອນຕົ້ນປີ ແມ່ນໄດ້ສຸມໃສ່ແກ້ໄຂແປດບັນຫາທີ່ພວມປະເຊີນຢູ່, ໂດຍກຳນົດສີ່ທ່າແຮງ, ຫ້າແລວທາງ ແລະ ການເຊື່ອມໂຍງໄປສູ່ສີ່ຕະຫຼາດພາຍນອກ. ຈາກນັ້ນ, ບັນດາສະຫາຍຄະນະທີມງານຈາກສູນກາງ ແລະ ແຂວງ ໄດ້ຜັດປ່ຽນກັນຂຶ້ນມີຄຳເຫັນ ແລະ ແລກປ່ຽນກັບເມືອງບຸນໃຕ້. ໂອກາດນີ້, ສະຫາຍ ວັນໄຊ ຟອງສະຫວັນ ໄດ້ໂອ້ລົມເນັ້ນໜັກໃຫ້ຄະນະນຳ, ອະດີດການນຳ, ພະນັກງານນັກຮົບ ແລະ ພະນັກງານດັກແດ້ງຂອງເມືອງບຸນໃຕ້ ພ້ອມກັນເອົາໃຈໃສ່ໃນການນຳພາຊີ້ນຳການຈັດຕັ້ງ ໃຫ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ການຈັດຕັ້ງປະຕິບັດວາລະແຫ່ງຊາດ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງຜົ້ງສາລີ, ຄັ້ງທີ 7 ຂອງເມືອງ, ແຜນພັດທະນາເສດຖະກິດຂອງເມືອງຕິດພັນກັບຄາດໝາຍສູ້ຊົນຂອງແຂວງ, ຂອງເມືອງໃນ 5 ປີຕໍ່ໜ້າ ໃຫ້ໄປຕາມທິດທາງທີ່ກຳນົດໄວ້, ໃຫ້ສອດຄ່ອງກັບທ່າແຮງຂອງເມືອງ, ເພີ່ມທະວີໃນການສ້າງການຫັນປ່ຽນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ, ສືບຕໍ່ເອົາໃຈໃສ່ໃນການພັດທະນາເສດຖະກິດ, ການຜະລິດກະສິກຳ, ການປູກຝັງ, ການລ້ຽງ, ຈັດຕັ້ງເປັນກຸ່ມຜະລິດ ຫຼື ສະຫະກອນ, ສົ່ງເສີມທຸລະກິດຂະໜາດກາງ, ເພີ່ມປະຊາກອນທຸລະກິດ, ສົ່ງເສີມເສດຖະກິດພູມປັນຍາຂອງປະຊາຊົນ, ສົ່ງເສີມໃຫ້ປະຊາຊົນມີອາຊີບໝັ້ນຄົງ ເພື່ອສ້າງລາຍຮັບ, ດຶງດູດການລົງທຶນຂອງພາຍໃນ ແລະ ຕ່າງປະເທດ, ພັດທະນາແຫຼ່ງທ່ອງທ່ຽວ, ປັບປຸງການບໍລິການເພື່ອດຶງດູດນັກທ່ອງທ່ຽວເຂົ້າມາທ່ຽວ, ພັດທະນາວຽກງານສາທາລະນະສຸກ, ພັດທະນາເສດຖະກິດຕິດພັນກັບພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ລູກຫຼານໄດ້ຮັບການສຶກສາ, ສ້າງສີມືແຮງງານໃຫ້ມີຄວາມຮູ້ຄວາມສາມາດ, ເພີ່ມທະວີການປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງໃຫ້ເປັນໜ້າທີ່ຂອງໝົດທຸກຄົນ, ແກ້ໄຂບັນຫາປາກົດການຫຍໍ້ທໍ້, ໂດຍສະເພາະກຸ່ມແກ້ງສະແກມເມີ, ບັນຫາຢາເສບຕິດ, ການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ສ້າງພະນັກງານໃຫ້ໄປຕາມແຜນ, ມີການເລືອກເຟ້ນທີ່ດີ, ເອົາໃຈໃສ່ວຽກງານກວດກາໃຫ້ເຂັ້ມແຂງ. ການກວດກາເປັນຄວາມຮັບຜິດຊອບຂອງຄະນະພັກ, ຖືວຽກງານກວດກາເປັນເຄື່ອງມືໃນການຊີ້ນຳນຳພາ, ກວດກາຕ້ອງຕາແຫຼມຄົມ, ຫູໄວ, ໃຈສະອາດ. ຄະນະພັກແຕ່ລະຂັ້ນສືບຕໍ່ເພີ່ມທະວີສ້າງຄວາມສາມັກຄີໃຫ້ແໜ້ນແຟ້ນ, ເປັນອັນໜຶ່ງອັນດຽວກັນ, ຄະນະພັກຕ້ອງໄດ້ປຶກສາຫາລືເປັນໝູ່ຄະນະ ແມ່ນແຜນວຽກ, ແຜນເງິນ, ແຜນຄົນ ເພື່ອພ້ອມກັນພັດທະນາເມືອງບຸນໃຕ້ຂຶ້ນໄປເລື້ອຍໆ. ໂອກາດນີ້ຍັງໄດ້ມອບເງິນສົດ 100 ລ້ານກີບໃຫ້ເມືອງບຸນໃຕ້. ຄະນະກວດກາສູນກາງພັກມອບຄອມພິວເຕີຕັ້ງໂຕະພ້ອມປຣິນເຕີສີຈຳນວນໜຶ່ງຊຸດໃຫ້ຄະນະກວດກາເມືອງບຸນໃຕ້. ຈາກນັ້ນກໍໄດ້ໄປຢ້ຽມຊົມພື້ນຖານການຜະລິດຂອງເມືອງ, ໂດຍສະເພາະແມ່ນການລ້ຽງປາໃນໜອງ ເພື່ອສະໜອງໃຫ້ຕະຫຼາດພາຍໃນ ແລະ ຕ່າງເມືອງ. ພ້ອມຢ້ຽມຊົມເບິ່ງອາຄານທີ່ຈະປັບປຸງເປັນຫ້ອງການເຮັດວຽກຂອງຕາແສງບຸນຍອງ ເມືອງບຸນໃຕ້ຕື່ມອີກ.